ຕາມການໃຫ້ສຳພາດຂອງທ່ານ ວັນນະເສີມ ແກ້ວປັນຍາ ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງຄຳເກີດ ໄດ້ໃຫ້ສຳພາດຕໍ່ທີມງານຂ່າວເມືອງຄຳເກີດ ໃນຄັ້ງວັນທີ 4 ເດືອນກໍລະກົດ ປີ 2024 ນີ້. ທ່ານໃຫ້ຮູ້ວ່າ ເນາະ ສຳລັບວຽກງານຕ້ານແລ້ງຕ້ານຖ້ວມນີ້ ກະແມ່ນເຮົາໄດ້ເອົາໃຈໃສ່ຊຸກຍູ້ທາງຜູ້ຮັບຜິດຊອບໃນຄະນະ ໄດ້ແບ່ງຄວາມຮັບຜິດຊອບກັນ ໂດຍປະສານສົມທົບກັບໜ່ວຍງານຊົນລະປະທານ ກໍຄືຂະແໜງຊົນລະປະທານເນາະ ເພື່ອໄດ້ຊຸກຍູ້ໃຫ້ພໍ່ແມ່ປະຊາຊົນນີ້ອະນາໄມຄອງເໝືອງຊົນລະປະທານທີ່ມີຢູ່ຫັ້ນ ເຮັດໃຫ້ນ້ຳນີ້ຕອບສະໜອງໃນການຜະລິດລະດູຝົນນີ້ ເຮັດໃຫ້ນ້ຳພຽງພໍເນາະ ສ່ວນທີ່ມີພື້ນທີ່ໃນການຜະລິດຫັ້ນ. ອັນນີ້ມັນກໍເປັນປັດໄຈຫຼັກຕໍ່ກັບການຍົກສະມັດຕະພາບຂອງການຜະລິດ ຂອງການປູກຝັງເນາະ ເພາະວ່ານ້ຳນີ້ເປັນບັນຫາຫຼັກໃນການຕັດສິນ ແລະ ເຮົາກໍຍັງໄດ້ສຳເລັດໃນການຂຶ້ນແຜນງົບປະມານເພື່ອການສ້ອມແປງຊົນລະປະທານຢູ່ພາຍໃນເມືອງນີ້. ໃນປີນີ້ເຮົາກໍໄດ້ສຳເລັດສີ່ໂຄງການທີ່ສະເໜີໄປໃຫ້ທາງພາກລັດເນາະ ກໍໄດ້ສຳເລັດການອອກແບບ ການຄິດໄລ່ເນາະ. ອັນນີ້ກໍແມ່ນເຮົາໄດ້ເອົາໃຈໃສ່ຕໍ່ວຽກງານຕ້ານແລ້ງຕ້ານຖ້ວມ. ນອກຈາກນັ້ນ ການປູກພືດອຸດສາຫະກຳ ຫຼືວ່າປູກໄມ້ອຸດສາຫະກຳ ກໍເປັນບັນຫາໜຶ່ງທີ່ວ່າເຮົາໄດ້ເອົາໃຈໃສ່ ເປັນຕົ້ນການປູກຢາງພາລາ ແມ່ນເຫັນວ່າເປັນຂະບວນຟົດຟື້ນ. ຕະຫຼອດໄລຍະ 3 ປີຜ່ານມານີ້ ເຫັນວ່າຕົວເລກການປູກຢາງພາລາພາຍໃນເມືອງຄຳເກີດເຮົາ ມີທ່າອ່ຽງຂະຫຍາຍຕົວເນາະ. ຕົວເລກລ່າສຸດຂອງປີ 2023 ກໍມີເຖິງ 223 ເຮັກຕາ ແລະ ຄາດວ່າປີ 2024 ນີ້ ເນື້ອທີ່ປູກຢາງພາລາໃໝ່ນີ້ຈະເພີ່ມຂຶ້ນຢູ່ໃນລະຫວ່າງ 280 ຫາ 300 ເຮັກຕາ. ປັດຈຸບັນນີ້ກຳລັງເກັບກຳສະຖິຕິ ເພື່ອສັງລວມໃນການປູກພືດອຸດສາຫະກຳໃນແຕ່ລະປີເນາະ ແລ້ວກະຈຶ່ງວາງແຜນໃນການຕິດຕາມຊຸກຍູ້ທາງດ້ານເຕັກນິກວິຊາການໃຫ້ຊາວກະສິກອນຕື່ມ. ອັນນັ້ນແມ່ນໝາກຜົນການເຄື່ອນໄຫວ, ການຕິດຕາມ, ການຊຸກຍູ້ການປູກພືດລະດູຝົນ ທີ່ທາງຫ້ອງການກະສິກຳປ່າໄມ້ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດ. ໂດຍພື້ນຖານກໍແມ່ນມີການຊີ້ນຳ, ການໃກ້ຊິດຕິດແທດ ນັບຕັ້ງແຕ່ພະແນກກະສິກຳປ່າໄມ້ ກໍລວມເຖິງການນຳຂັ້ນເມືອງ ເພິ່ນກໍໄດ້ໃຫ້ຄວາມສຳຄັນຕໍ່ວຽກງານດັ່ງກ່າວ. ທົ່ວເມືອງມີເນື້ອທີ່ປູກເຂົ້ານາທັງໝົດ 6,893 ເຮັກຕາ. ມາຮອດປັດຈຸບັນ ປັກດຳເຂົ້ານາປີສຳເລັດແລ້ວ 4,135.8 ເຮັກຕາ ເທົ່າກັບ 60 ສ່ວນຮ້ອຍ. ທາງຫ້ອງການກະສິກຳ ແລະ ປ່າໄມ້ເມືອງ ແມ່ນໄດ້ໃຫ້ຄວາມສຳຄັນຕໍ່ວຽກງານດັ່ງກ່າວນີ້ ເພື່ອເປັນການຊຸກຍູ້ສົ່ງເສີມການປູກເຂົ້ານາປີ ກໍຄືການປູກພືດລະດູຝົນ ໃຫ້ເປັນຂະບວນການຟົດຟື້ນ. ຈຸດປະສົງຫຼັກກໍແມ່ນເພື່ອຫຼີກລ່ຽງການນຳເຂົ້າຈາກຕ່າງຖິ່ນ ແລະ ໃຫ້ເຂົ້າພາຍໃນເມືອງມີເຂົ້າກຸ້ມກິນ ແລະ ພ້ອມທັງສິນຄ້າສົ່ງຂາຍອອກ. ແຜນສູ້ຊົນສະມັດຕະພາບການປູກເຂົ້ານາປີທີ່ວາງໄວ້ໃນແຜນ 5 ປີຂອງກອງປະຊຸມໃຫຍ່ໜ່ວຍພັກຫ້ອງການ ແມ່ນໃຫ້ໄດ້ 4.5 ໂຕນຕໍ່ເຮັກຕາ, ສົມທຽບໃສ່ປີຜ່ານມາແມ່ນໄດ້ 4.1 ໂຕນຕໍ່ເຮັກຕາ. ສຳລັບວຽກງານໃນການຊຸກຍູ້ ແມ່ນໄດ້ເອົາໃຈໃສ່ນຳພາຊີ້ນຳອ້າຍນ້ອງວິຊາສະເພາະລົງເຄື່ອນໄຫວຕິດຕາມຢ່າງຕໍ່ເນື່ອງ ນັບຕັ້ງແຕ່ມື້ຕົກກ້າ, ປັກດຳ ແລະ ການບົວລະບັດຮັກສາ, ການໃສ່ຝຸ່ນໃສ່ປຸຍ, ລວມເຖິງວຽກງານປ້ອງກັນພະຍາດຂອງພືດ ແລະ ນອກຈາກນັ້ນວຽກງານການສະໜອງນ້ຳເປັນວຽກງານໜຶ່ງທີ່ນອນຢູ່ໃນແຜນຕ້ານແລ້ງຕ້ານຖ້ວມ, ເຊິ່ງທາງຄະນະຫ້ອງການ ແລະ ວິຊາການທີ່ກ່ຽວຂ້ອງ ແມ່ນໄດ້ປຸກລະດົມຂົນຂວາຍຊາວນາອະນາໄມອ່າງຮັບນ້ຳ, ຄອງລະບາຍນ້ຳ ເພື່ອສະໜອງນ້ຳເຂົ້ານາ. ທົ່ວເມືອງມີຊົນລະປະທານທັງໝົດ 314 ແຫ່ງ, ສາມາດສະໜອງນ້ຳໃນລະດູຝົນໄດ້ 3,543 ເຮັກຕາ. ການປູກພືດລະດູຝົນ ແຜນການທີ່ວາງໄວ້ 4,699 ເຮັກຕາ, ມາຮອດປັດຈຸບັນປະຕິບັດໄດ້ 3,524 ເຮັກຕາ, ເທົ່າກັບ 75 ສ່ວນຮ້ອຍ. ໃນນັ້ນພືດທີ່ປູກເດັ່ນກ່ອນໝູ່ແມ່ນມັນຕົ້ນ ກວມເອົາ 90 ສ່ວນຮ້ອຍ, ຮອງລົງມາແມ່ນສາລີ, ໝາກນັດ, ໝາກເຜັດ, ໝາກຖົ່ວດິນ ແລະ ພືດຜັກອື່ນໆ.